ລະດົມຂົນຂວາຍໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 3 ສິງຫາ 2026 ຢູ່ທີ່ຫ້ອງປະຊຸມຊັ້ນ 3 ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ມີການຈັດກອງປະຊຸມລົງຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ອົງຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ເຂົ້າຮ່ວມກອງປະຊຸມໃນຄັ້ງນີ້ມີທ່ານ ພົນຈັດຕະວາ ສຸພັນທອງ ໄຄຍະວົງ ຄະນະພັກກະຊວງ, ຫົວໜ້າກົມກວດກາ, ຄະນະຮັບຜິດຊອບລົງຊຸກຍູ້ຈາກກະຊວງ, ຕາງໜ້າຈາກກົມພັກ, ກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ, ຄະນະພັກກົມ ພ້ອມດ້ວຍເລຂາໜ່ວຍພັກ ແລະ ຕາງໜ້າຈາກ 20 ໜ່ວຍພັກອ້ອມຂ້າງກົມ. ໃນກອງປະຊຸມ, ສະຫາຍພັນເອກ ນາງ ເຂັມຄຳ ໄຊຍະເພັດ ຄະນະພັກກົມ, ເລຂາໜ່ວຍພັກຮາກຖານ, ຫົວໜ້າພະແນກການເມືອງ ໄດ້ຂຶ້ນຜ່ານບົດລາຍງານຫຍໍ້ຂອງຄະນະພັກກ່ຽວກັບການນຳພາຈັດຕັ້ງປະຕິບັດວຽກງານກໍ່ສ້າງພັກ, ວຽກງານກໍ່ສ້າງພະນັກງານ, ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນໄລຍະຜ່ານມາຢູ່ຄະນະພັກຕົນ, ໂດຍໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານ. ນອກຈາກນີ້, ຕາງໜ້າໜ່ວຍພັກທີ່ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 7 ປີຊ້ອນ ກໍໄດ້ຂຶ້ນລາຍງານກ່ຽວກັບສະພາບການກໍ່ສ້າງໜ່ວຍພັກຕາມຫ້າດ້ານໃນ 1 ປີຜ່ານມາ ແລະ ແຜນການປີຕໍ່ໄປ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນ, ຖອດຖອນບົດຮຽນ ແລະ ປຶກສາຫາລືແລກປ່ຽນຄວາມຮັບຮູ້ເຂົ້າໃຈ ຕໍ່ກັບການຈັດຕັ້ງປະຕິບັດບັນດານິຕິກຳຕ່າງໆ ກ່ຽວກັບວຽກງານພັກທີ່ຄະນະພັກຂັ້ນເທິງວາງອອກ ເພື່ອໃຫ້ມີຄວາມເປັນເອກະພາບ ແລະ ມີປະສິດທິພາບສູງຂຶ້ນ. ເພື່ອຮັບປະກັນໃຫ້ການກໍ່ສ້າງໜ່ວຍພັກມີຄຸນນະພາບ ແລະ ເຕີບໃຫຍ່ຂະຫຍາຍຕົວຢ່າງເຂັ້ມແຂງ, ກອງປະຊຸມໄດ້ກຳນົດຄາດໝາຍ ແລະ ແຜນການສືບຕໍ່ຈັດຕັ້ງປະຕິບັດໃນໄລຍະຕໍ່ໜ້າຄື ເພີ່ມທະວີການກຳແໜ້ນດ້ານການເມືອງ, ຄຸນສົມບັດ, ທັດສະນະນຳພາໃຫ້ແກ່ສະມາຊິກພັກ, ພະນັກງານທຸກສະຫາຍ ເພື່ອໃຫ້ມີຄວາມຈົງຮັກພັກດີ ແລະ ເປັນແບບຢ່າງທີ່ດີ, ສືບຕໍ່ປັບປຸງກົນໄກການເຮັດວຽກຂອງຄະນະໜ່ວຍພັກ ໃຫ້ມີຄວາມສອດຄ່ອງຕາມຫຼັກການ, ຕົກລົງເປັນໝູ່ຄະນະ ແລະ ແບ່ງງານໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ຊຸກຍູ້ ແລະ ຊີ້ນຳບັນດາໜ່ວຍພັກອ້ອມຂ້າງກົມທັງ 20 ໜ່ວຍພັກ ໃຫ້ສືບຕໍ່ຈັດຕັ້ງປະຕິບັດຕາມຫ້າດ້ານຂອງການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢ່າງເຂັ້ມງວດ, ມຸ່ງຫວັງໃຫ້ທຸກໜ່ວຍພັກຮັກສາໄດ້ ແລະ ບັນລຸນາມມະຍົດດັ່ງກ່າວຢ່າງຕັ້ງໜ້າ, ເພີ່ມທະວີການຕິດຕາມກວດກາຢ່າງເປັນປະຈຳ, ຊຸກຍູ້ການແກ້ໄຂຂໍ້ຄົງຄ້າງທີ່ໄດ້ຍົກຂຶ້ນໃນກອງປະຊຸມໃຫ້ຕົກໄປຢ່າງທັນທ່ວງທີ. ໃນຕອນທ້າຍ, ສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ປະທານກອງປະຊຸມໄດ້ມີຄຳເຫັນສັງລວມ ແລະ ມີທິດຊີ້ນຳຕໍ່ກອງປະຊຸມ ເພື່ອໃຫ້ບັນດາໜ່ວຍພັກອ້ອມຂ້າງກົມເອົາໃຈໃສ່ຜັນຂະຫຍາຍ ແລະ ເພີ່ມທະວີການກໍ່ສ້າງໜ່ວຍພັກຂອງຕົນໃຫ້ປອດໃສເຂັ້ມແຂງໜັກແໜ້ນຢ່າງຕໍ່ເນື່ອງ. ໃນວັນທີ 31 ກໍລະກົດ 2026 ນີ້, ຢູ່ທີ່ຫ້ອງປະຊຸມຊັ້ນ 4 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບອາວຸດປືນເສິກ ແລະ ວັດຖຸລະເບີດ ໂດຍການເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ພ້ອມດ້ວຍຄະນະຮັບຜິດຊອບ, ມີຕາງໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ກອງບັນຊາການ ປກສ ແຂວງເຊກອງ, ບັນດາພະແນກ, ພະນັກງານບຳນານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຈັດພິທີມອບຮັບອາວຸດປືນເສິກ ແລະ ວັດຖຸລະເບີດໃນຄັ້ງນີ້ ແມ່ນປະຕິບັດຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ສິງຫາ 2022, ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2189/ປກສ ລົງວັນທີ 21 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ໃນພິທີ, ທ່ານ ພັນໂທ ສີພະຈັນ ໝັ້ນສຸລິດ ໄດ້ກ່າວສະເໜີຈຸດປະສົງ. ຈາກນັ້ນ, ຕາງໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ແລະ ກອງບັນຊາການ ປກສ ແຂວງເຊກອງ ໄດ້ຜ່ານບົດລາຍງານຜົນການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ໂດຍລວມໃນໄລຍະ 2 ປີຜ່ານມາ, ທົ່ວປະເທດສາມາດຂຶ້ນບັນຊີອາວຸດປືນເສິກໄດ້ທັງໝົດ 42,380 ກະບອກ, ປືນສັ້ນ 25,385 ກະບອກ, ປືນຍາວ 16,995 ກະບອກ. ໃນນັ້ນມີບັນຊີເປົ້າໝາຍເກັບກູ້ 4,503 ກະບອກ ແລະ ສາມາດເກັບກູ້ອາວຸດປືນເສິກໄດ້ຕົວຈິງທັງໝົດ 4,370 ກະບອກ, ປືນສັ້ນ 2,769 ກະບອກ, ປືນຍາວ 1,601 ກະບອກ, ເຊິ່ງແບ່ງເປັນເກັບກູ້ຕາມບັນຊີໄດ້ 2,344 ກະບອກ, ເກັບກູ້ໄດ້ເພີ່ມຕື່ມ 2,026 ກະບອກ. ຈາກນັ້ນໄດ້ມີພິທີເຊັນບົດບັນທຶກມອບຮັບອາວຸດປືນເສິກຢ່າງເປັນທາງການ, ໂດຍການຕາງໜ້າຈາກທ່ານພັນເອກ ສີທັດ ຄຳມະນີວົງ, ເຊິ່ງມີລາຍລະອຽດການມອບຮັບດັ່ງນີ້. ກອງບັນຊາການ ປກສ ນະຄອນຫຼວງວຽງຈັນ ມອບອາວຸດປືນເສິກທີ່ເກັບກູ້ໄດ້ຈຳນວນ 67 ກະບອກ ເພື່ອມອບເຂົ້າສາງອາວຸດຍຸດໂທກົມໃຫຍ່ພະລາທິການ, ມອບອາວຸດປືນເສິກທີ່ເກັບກູ້ໄດ້ຈຳນວນ 67 ກະບອກ, ປືນສັ້ນ 56 ກະບອກ, ປືນຍາວ 11 ກະບອກ ເພື່ອມອບເຂົ້າສາງອາວຸດຍຸດໂທກົມໃຫຍ່ພະລາທິການ. ກອງບັນຊາການ ປກສ ແຂວງເຊກອງ ມອບອາວຸດປືນເສິກທີ່ເກັບກູ້ໄດ້ຈຳນວນ 13 ກະບອກ, ປືນສັ້ນ 11 ກະບອກ, ປືນຍາວ 2 ກະບອກ. ທ່ານພັນໂທ ຂຸນແກ້ມ ວົງປະດິດ ອະດີດພະນັກງານບຳນານກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຕື່ນໂຕນຳມອບອາວຸດປືນສັ້ນປະເພດ ເຕ້ 77 ຈຳນວນ 1 ກະບອກ, ໝາຍເລກ 1607766, ບັ້ງປືນ 1 ບັ້ງ, ລູກປືນ 11 ລູກ ເພື່ອຄຸ້ມຄອງຮັກສາໄວ້ຕາມລະບຽບຫຼັກການ. ໂອກາດດັ່ງກ່າວ, ທ່ານພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ໃຫ້ກຽດມອບໃບຊົມເຊີຍໃຫ້ກອງບັນຊາການ ປກສ ນະຄອນຫຼວງວຽງຈັນ, ກອງບັນຊາການ ປກສ ແຂວງເຊກອງ ແລະ ພະນັກງານບຳນານ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດງານ, ພ້ອມທັງໄດ້ໂອ້ລົມ, ຊີ້ນຳ ແລະ ໃຫ້ສຳພາດກ່ຽວກັບວຽກງານເກັບກູ້ອາວຸດປືນ ແລະ ວັດຖຸລະເບີດໃນໄລຍະຜ່ານມາ, ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເຈົ້າ, ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ, ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ, ແຕ່ຕອນນີ້ເຮົາໄປພັກກັນກ່ອນ. ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 8 ສິງຫາ ປີ 1978. ຕະຫຼອດໄລຍະ 48 ປີແຫ່ງການເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວ, ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງເປັນວຽກງານຍຸດທະສາດອັນສຳຄັນ, ໂດຍຖືເອົາຮາກຖານເປັນສະໜາມຮົບ, ເປັນຈຸລັງຂອງລະບອບປະຊາທິປະໄຕປະຊາຊົນ, ຮ່ວມສຸກຮ່ວມທຸກກັບປະຊາຊົນ. ຕະຫຼອດໄລຍະ 48 ປີຜ່ານມາ, ພັກ ແລະ ລັດຖະບານ ກໍຄືກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກະຊວງປ້ອງກັນຄວາມສະຫງົບ ໄດ້ຫັນເອົາກຳລັງລົງສູ່ຮາກຖານການເມືອງຢູ່ຕາມຈຸດຫຼໍ່ແຫຼມ, ເຂດຫ່າງໄກສອກຫຼີກ ໃນຂອບເຂດທົ່ວປະເທດ ເພື່ອປຸກລະດົມຂົນຂວາຍເຕົ້າໂຮມຄວາມສາມັກຄີ, ປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພ້ອມທັງຕັ້ງໜ້າຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ, ເຮັດໃຫ້ຮາກຖານມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍຢ່າງພົ້ນເດັ່ນ. ເມື່ອກ້າວເຂົ້າສູ່ຍຸກໃໝ່, ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ບຸກບືນສ້າງບາດກ້າວຂ້າມຜ່ານຄັ້ງປະຫວັດສາດ ໂດຍການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເພື່ອຫັນການບໍລິການສຳມະໂນຄົວ ແລະ ບັດປະຈຳຕົວຈາກລະບົບເອກະສານສູ່ລະບົບດິຈິຕອນ ທີ່ທັນສະໄໝ, ວ່ອງໄວ, ໂປ່ງໃສ, ເຊື່ອມໂຍງກັບບັນດາກະຊວງ, ອົງການ, ເປັນໂຄງຮ່າງພື້ນຖານອັນສຳຄັນໃນການສ້າງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ເພື່ອສ້າງຄວາມກ້າວໜ້າໃຫ້ແກ່ປະເທດຊາດຢ່າງຍືນຍົງ. ເນື່ອງໃນໂອກາດຄົບຮອບ 48 ປີ ວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຄະນະພັກ, ຄະນະບັນຊາ ພ້ອມດ້ວຍນາຍ ແລະ ພົນຕຳຫຼວດທຸກສະຫາຍ ຈະສືບຕໍ່ເສີມຂະຫຍາຍທາດແທ້ມູນເຊື້ອອັນດີງາມ, ເຄົາລົບກົດໝາຍ, ມີລະບຽບວິໄນ, ສ້າງກຳລັງໃຫ້ປອດໃສ, ໜັກແໜ້ນ, ເຂັ້ມແຂງ ແລະ ທັນສະໄໝ ເພື່ອຄວາມສະຫງົບ, ຄວາມໝັ້ນຄົງຂອງປະເທດຊາດ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ຊົມເຊີຍວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຄົບຮອບ 48 ປີຢ່າງສຸດໃຈ. ແອັບພລິເຄຊັນ ລາ EID ແມ່ນຢັ້ງຢືນຕົວຕົນອີເລັກໂຕຣນິກ ພັດທະນາໂດຍກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໂດຍອີງໃສ່ຖານຂໍ້ມູນພົນລະເມືອງ ບັດປະຈຳຕົວ. ແອັບພລິເຄຊັນນີ້ຖືກພັດທະນາຂຶ້ນເພື່ອຮັບໃຊ້ວຽກງານໃນການບໍລິການ, ບໍລິຫານພາກລັດ, ອົງການຈັດຕັ້ງ, ຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ ໃນການເຮັດທຸລະກຳອື່ນໆ. ຮັບປະກັນຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ຫັນເປັນທັນສະໄໝຜ່ານລະບົບອອນລາຍ. ແອັບພລິເຄຊັນ ລາ EID ຢັ້ງຢືນຕົວຕົນຂອງພົນລະເມືອງໃນໂລກດິຈິຕອນ ເປັນເອກະສານອ້າງອີງທາງດ້ານກົດໝາຍ ແລະ ສາມາດນຳໃຊ້ປ່ຽນແທນເອກະສານແບບເຈ້ຍ ເຊັ່ນ ບັດປະຈຳຕົວອີເລັກໂຕຣນິກ, ໃບທະບຽນລົດ ແລະ ໃບຂັບຂີ່, ບັດປະກັນສັງຄົມ, ໃບຢັ້ງຢືນການເກີດ, ໃບຢັ້ງຢືນການແຕ່ງດອງ, ຂໍ້ມູນການລົງທະບຽນທີ່ພັກເຊົາ ແລະ ອື່ນໆ. ສິ່ງນີ້ສ້າງພື້ນຖານໃຫ້ແກ່ການພັດທະນາພົນລະເມືອງດິຈິຕອນ, ລັດຖະບານດິຈິຕອນ ແລະ ສັງຄົມດິຈິຕອນຂອງ ສປປ ລາວ. ພົນລະເມືອງແຕ່ລະຄົນ ຫຼື ອົງການຈັດຕັ້ງ ຈະຖືກສະໜອງຕົວຕົນດິຈິຕອນພຽງໜຶ່ງດຽວ, ໂດຍອີງໃສ່ການຢັ້ງຢືນກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເພື່ອອຳນວຍຄວາມສະດວກໃນການເຂົ້າເຖິງການບໍລິການຂອງແອັບພລິເຄຊັນ ລາ EID. ທ່ານສາມາດດຳເນີນການຕິດຕັ້ງ ແລະ ລົງທະບຽນຕາມຂັ້ນຕອນດັ່ງລຸ່ມນີ້. ທ່ານສາມາດດາວໂຫຼດແອັບພລິເຄຊັນໄດ້ຜ່ານລະບົບປະຕິບັດການ iOS ແລະ Android. ສຳລັບ iOS ເຂົ້າໄປທີ່ App Store ແລ້ວຄົ້ນຫາຄຳວ່າ LA EID. ສຳລັບ Android ເຂົ້າໄປທີ່ Google Play Store ແລ້ວຄົ້ນຫາຄຳວ່າ LA EID. ກົດປຸ່ມຕິດຕັ້ງເພື່ອເລີ່ມຕົ້ນການດາວໂຫຼດລົງໃນອຸປະກອນຂອງທ່ານ. ຂັ້ນຕອນການລົງທະບຽນນຳໃຊ້. ຫຼັງຈາກການຕິດຕັ້ງສຳເລັດ, ຈາກນັ້ນປະຕິບັດຕາມຂັ້ນຕອນການສ້າງບັນຊີຜູ້ໃຊ້ດັ່ງນີ້. ເປີດແອັບພລິເຄຊັນ, ເລືອກເມນູ ລົງທະບຽນໃໝ່, ປ້ອນຂໍ້ມູນສ່ວນຕົວຕາມທີ່ລະບົບກຳນົດ ເຊັ່ນ ຊື່, ນາມສະກຸນ, ເບີໂທລະສັບ ຫຼື ອີເມວ, ສ້າງລະຫັດຜ່ານໃໝ່ເພື່ອຄວາມປອດໄພຂອງບັນຊີ. ລະບົບຈະສົ່ງລະຫັດ OTP ໄປຍັງເບີໂທລະສັບ ຫຼື ອີເມວທີ່ທ່ານລົງທະບຽນ. ກະລຸນາປ້ອນລະຫັດດັ່ງກ່າວເຂົ້າໃນລະບົບເພື່ອຢືນຢັນ. ຂໍ້ຄວນລະວັງ, ເພື່ອຄວາມປອດໄພ, ທ່ານຄວນຮັກສາລະຫັດຜ່ານ ແລະ ລະຫັດ OTP ຂອງທ່ານໄວ້ເປັນຄວາມລັບ. ສຳເລັດການລົງທະບຽນ, ທ່ານສາມາດເລີ່ມຕົ້ນນຳໃຊ້ການບໍລິການຕ່າງໆໄດ້ທັນທີ. ຫຼັງທ່ານດາວໂຫຼດ, ຕິດຕັ້ງແອັບພລິເຄຊັນ ແລະ ລົງທະບຽນສຳເລັດແລ້ວ, ທ່ານສາມາດຜູກບັນຊີ, ໃບອະນຸຍາດຂັບຂີ່, ບັດປະກັນສັງຄົມ, ທະບຽນລົດ, ໜັງສືຜ່ານແດນ, ໃບຢັ້ງຢືນການເກີດ, ບັດປະກັນສຸຂະພາບ ແລະ ທະບຽນການແຕ່ງງານ. ແລ້ວທ່ານຄວນກວດສອບ ແລະ ອັບເດດແອັບພລິເຄຊັນໃຫ້ເປັນເວີຊັນລ່າສຸດຢູ່ສະເໝີ ເພື່ອປະສິດທິພາບໃນການນຳໃຊ້. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີສາຍດ່ວນ 1529 ແລະ ເວັບໄຊທີ່ຂຶ້ນຢູ່ທາງດ້ານລຸ່ມນີ້. ບັດປະຈຳຕົວດິຈິຕອນສາມາດຜູກບັນຊີຜ່ານແອັບພລິເຄຊັນ ລາ EID ງ່າຍໆ, ພຽງແຕ່ທ່ານປະຕິບັດຕາມຂັ້ນຕອນດັ່ງນີ້. ຂັ້ນຕອນທີ 1 ເຂົ້າໄປດາວໂຫຼດແອັບ. ສຳລັບລະບົບ iOS ກົດເຂົ້າໄປທີ່ App Store. ສຳລັບລະບົບ Android ກົດເຂົ້າໄປທີ່ Play Store ແລ້ວກົດຄົ້ນຫາ, ພິມຄຳວ່າ LA EID. ຂັ້ນຕອນທີ 2 ເປີດແອັບ ລາ EID ແລ້ວເລືອກເອົາຍອມຮັບເງື່ອນໄຂ. ຂັ້ນຕອນທີ 3 ກົດເລີ່ມການນຳໃຊ້. ຂັ້ນຕອນທີ 4 ກົດເປີດໃຊ້ງານບັນຊີລະບຸຕົວຕົນທາງອີເລັກໂຕຣນິກ. ຂັ້ນຕອນທີ 5 ປ້ອນຂໍ້ມູນເພື່ອເປີດນຳໃຊ້ບັນຊີ. ປ້ອນເລກປະຈຳຕົວບຸກຄົນ 13 ຕົວເລກ. ປ້ອນເບີໂທລະສັບໃຫ້ຖືກຕ້ອງຕາມທີ່ໄດ້ລົງທະບຽນໄວ້ໃນຕອນໄປເກັບກຳຂໍ້ມູນເຮັດບັດປະຈຳຕົວພົນລະເມືອງ. ຫຼັງຈາກນັ້ນກົດສົ່ງຄຳຮ້ອງ. ຂັ້ນຕອນທີ 6 ຢືນຢັນການເປີດນຳໃຊ້ບັນຊີໄດ້ຖືກລະບຸຕົວຕົນອີເລັກໂຕຣນິກແລ້ວ, ກົດຢືນຢັນເພື່ອດຳເນີນຂັ້ນຕອນຕໍ່ໄປ. ຂັ້ນຕອນທີ 7 ຢືນຢັນລະຫັດ OTP. ລະບົບຈະສົ່ງລະຫັດເຂົ້າເບີໂທລະສັບຂອງທ່ານທີ່ລົງທະບຽນໄວ້ເບື້ອງຕົ້ນ, ແລ້ວໃຫ້ທ່ານປ້ອນລະຫັດດັ່ງກ່າວເພື່ອຢືນຢັນ. ຂັ້ນຕອນທີແປດ ຕັ້ງຄ່າລະຫັດຜ່ານ. ປ້ອນຕົວເລກອັກສອນທີ່ຕ້ອງການສ້າງເປັນລະຫັດຜ່ານ. ລະຫັດຕ້ອງມີຄວາມຍາວ 8 ຫາ 20 ຕົວ, ເຊິ່ງປະກອບມີ ຕົວເລກ, ຕົວອັກສອນໃຫຍ່, ຕົວອັກສອນນ້ອຍ ແລະ ເຄື່ອງໝາຍພິເສດ. ຂັ້ນຕອນທີເກົ້າ ໃຫ້ທ່ານຢືນຢັນລະຫັດຜ່ານອີກຄັ້ງ ແລ້ວກົດຢືນຢັນ. ຂັ້ນຕອນທີ 10 ຕັ້ງຄ່າລະຫັດພາສໂຄດ. ປ້ອນຕົວເລກທີ່ຕ້ອງການສ້າງພາສໂຄດ. ລະຫັດພາສໂຄດແມ່ນໃຊ້ສຳລັບການຢືນຢັນຕົວຕົນໃນເວລາເຂົ້າໃຊ້ແອັບ. ຂັ້ນຕອນທີ 11 ໃຫ້ທ່ານຢືນຢັນລະຫັດພາສໂຄດຄືນໃໝ່ອີກຄັ້ງ. ຂັ້ນຕອນສຸດທ້າຍ, ການເປີດໃຊ້ບັນຊີການລະບຸຕົວຕົນທາງອີເລັກໂຕຣນິກໄດ້ສຳເລັດ. ກົດປິດເພື່ອກັບຄືນສູ່ໜ້າຫຼັກເພື່ອເຂົ້າລະບົບ. ພຽງເທົ່ານີ້, ການເປີດນຳໃຊ້ບັນຊີຢືນຢັນຕົວຕົນທາງອີເລັກໂຕຣນິກກໍສຳເລັດ. ລາ EID ຢືນຢັນຕົວຕົນຢ່າງໝັ້ນຄົງ, ເຊື່ອມໂຍງທຸກບໍລິການດິຈິຕອນຢ່າງມີປະສິດທິພາບ, ສະດວກ, ປອດໄພ, ໂປ່ງໃສສຳລັບທຸກການບໍລິການ. ເຈົ້າ ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ຂອງນາຍົກລັດຖະມົນຕີ ສະບັບເລກທີ 11/ນຍ ນະຄອນຫຼວງວຽງຈັນ, ລົງວັນທີ 7 ສິງຫາ 2024. ເຖິງບັນດາທ່ານລັດຖະມົນຕີກະຊວງ, ບັນດາຫົວໜ້າອົງການລັດທຽບເທົ່າກະຊວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງວຽງຈັນໃນຂອບເຂດທົ່ວປະເທດ. ອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສພຊ ລົງວັນທີ 16 ພະຈິກ 2021, ອີງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ກໍລະກົດ 2022, ອີງຕາມໜັງສືສະເໜີຂອງກະຊວງປ້ອງກັນຄວາມສະຫງົບ ກ່ຽວກັບການພິຈາລະນາຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 48/ປກສ ລົງວັນທີ 8 ກໍລະກົດ 2024 ເພື່ອຮັບປະກັນການເກັບກູ້ອາວຸດປືນ ແລະ ວັດຖຸລະເບີດ ທີ່ບໍ່ຢູ່ໃນເປົ້າໝາຍອະນຸຍາດຄອບຄອງ ແລະ ນຳໃຊ້ຕາມກົດໝາຍ ໄດ້ຮັບການຈັດຕັ້ງປະຕິບັດຢ່າງຮີບດ່ວນ, ທັນສະພາບການ, ເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ. ນາຍົກລັດຖະມົນຕີອອກຄຳສັ່ງ ໜຶ່ງ ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ຊີ້ນຳການຈັດຕັ້ງທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດ ດ້ວຍຮູບການ ແລະ ວິທີການຕ່າງໆ, ລວມທັງການສຶກສາອົບຮົມພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ມີຄວາມຮັບຮູ້ເຂົ້າໃຈ, ໃຫ້ການຮ່ວມມືໃນການຈັດຕັ້ງປະຕິບັດຕາມຄຳສັ່ງສະບັບນີ້ຢ່າງເຂັ້ມງວດ, ມີປະສິດທິພາບ ແລະ ປະສິດທິຜົນ. ສອງ ໃຫ້ບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງ ຮັບຜິດຊອບໂດຍກົງຕໍ່ລັດຖະບານໃນການນຳພາ, ຊີ້ນຳ, ສ້າງແຜນຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດ ໂດຍສອດຄ່ອງກັບສະພາບ, ຈຸດພິເສດຂອງແຕ່ລະຂະແໜງການທ້ອງຖິ່ນຕົນ ໃຫ້ເດັດດ່ຽວ, ເດັດຂາດ, ເປັນຮູບປະທຳ ແລະ ມີຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ສາມ ໃຫ້ກະຊວງປ້ອງກັນຄວາມສະຫງົບເປັນເສນາທິການໃຫ້ແກ່ລັດຖະບານ ໃນການຄຸ້ມຄອງ, ຕິດຕາມ, ກວດກາການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດ ໂດຍການສ້າງກົນໄກປະສານງານ ແລະ ອອກລະບຽບການກ່ຽວກັບການສະຫຼຸບຕີລາຄາ, ປະເມີນຜົນ ແລະ ຊຸກຍູ້ບັນດາຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດຄຳສັ່ງສະບັບນີ້ໃນແຕ່ລະໄລຍະ ໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ສີ່ ໃຫ້ກະຊວງປ້ອງກັນຄວາມສະຫງົບນຳພາ, ຊີ້ນຳ, ຄຸ້ມຄອງ, ຕິດຕາມ, ກວດກາການຈັດຕັ້ງທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດຈາກບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ໄດ້ຮັບອະນຸຍາດປະກອບ ຫຼື ມີໄວ້ຄອບຄອງ ໂດຍບໍ່ຖືກຕ້ອງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ, ກ່ຽວກັບອາວຸດປືນເສິກ, ປືນກິລາ, ປືນພື້ນເມືອງ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດຢ່າງເຂັ້ມງວດ. ຫ້າ, ໃຫ້ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ໄດ້ຮັບອະນຸຍາດປະກອບ ຫຼື ມີໄວ້ຄອບຄອງ ໂດຍບໍ່ຖືກຕ້ອງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ເປັນຕົ້ນ ອາວຸດປືນເສິກ, ປືນກິລາ, ປືນພື້ນເມືອງ ແລະ ວັດຖຸລະເບີດ ຕ້ອງແຈ້ງ ແລະ ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງ, ນະຄອນຫຼວງ, ເຂດເສດຖະກິດພິເສດ ແລະ ກອງບັນຊາການປ້ອງກັນຄວາມສະຫງົບເມືອງ, ເທດສະບານ, ນະຄອນ, ບ່ອນທີ່ຕົນອາໄສຢູ່ ເພື່ອຂຶ້ນບັນຊີຄຸ້ມຄອງ ແລະ ເກັບກູ້ຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ຫົກ, ໃຫ້ກະຊວງປ້ອງກັນຄວາມສະຫງົບ ນຳໃຊ້ມາດຕະການຢ່າງເດັດຂາດ ແລະ ເຂັ້ມງວດຕໍ່ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ບໍ່ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ຖ້າໃນກໍລະນີເຈົ້າໜ້າທີ່ກວດພົບ ຈະຖືກສຶກສາອົບຮົມ, ກ່າວເຕືອນ, ປັບໃໝ ແລະ ຈະຖືກດຳເນີນຄະດີໃນສະຖານເບົາ ຫຼື ໜັກ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ເຈັດ, ໃຫ້ບັນດາທ່ານລັດຖະມົນຕີກະຊວງ, ຫົວໜ້າອົງການລັດທຽບເທົ່າກະຊວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງ ແຕ່ງຕັ້ງຈຸດປະສານງານຂອງຕົນ ເພື່ອເຮັດວຽກງານປະສານງານກັບກະຊວງປ້ອງກັນຄວາມສະຫງົບ ໂດຍກຳນົດເອົາດັ່ງນີ້. 7.1 ຂັ້ນສູນກາງ ໃຫ້ກຳນົດເອົາຫ້ອງການຂອງກະຊວງ, ອົງການລັດທຽບເທົ່າກະຊວງ ເປັນຈຸດໃຈກາງປະສານງານ. 7.2 ຂັ້ນແຂວງ ໃຫ້ກຳນົດເອົາຫ້ອງວ່າການແຂວງ ແລະ ນະຄອນຫຼວງ ເປັນຈຸດປະສານງານ. 7.3 ສຳລັບກອງບັນຊາການທະຫານແຂວງ, ນະຄອນຫຼວງ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ນະຄອນຫຼວງ ໃຫ້ກຳນົດເອົາຫ້ອງການກອງບັນຊາການເປັນຈຸດປະສານງານ. ແປດ, ໃຫ້ບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ ເປັນເຈົ້າການຢ່າງຕັ້ງໜ້າໃນການສະຫຼຸບ, ຕີລາຄາ, ປະເມີນຜົນ, ສ້າງບົດລາຍງານ, ເກັບກຳສະຖິຕິ ແລະ ຜົນສຳເລັດຂອງການຈັດຕັ້ງປະຕິບັດເປັນແຕ່ລະເດືອນ, ໄຕມາດ, 6 ເດືອນ ແລະ 1 ປີ, ພ້ອມທັງເກັບກູ້ຮິບໂຮມອາວຸດປືນທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ມອບໃຫ້ກະຊວງປ້ອງກັນຄວາມສະຫງົບຂຶ້ນບັນຊີຄຸ້ມຄອງ ແລະ ສັງລວມລາຍງານລັດຖະບານແຕ່ລະໄລຍະ. ເກົ້າ, ງົບປະມານຮັບໃຊ້ໃນການເຄື່ອນໄຫວວຽກງານເກັບກູ້ອາວຸດປືນ ແລະ ວັດຖຸລະເບີດ ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ, ແຂວງ ແລະ ນະຄອນຫຼວງ ຂຶ້ນແຜນນຳໃຊ້ງົບປະມານຂອງລັດຖະບານ ແລະ ສົມທົບກັບງົບປະມານໄດ້ຈາກການຊ່ວຍເຫຼືອຂອງສັງຄົມ ແລະ ອື່ນໆ ຕາມກົດໝາຍ ແລະ ລະບຽບການ. 10 ໃຫ້ຄົ້ນຄວ້າປະຕິບັດນະໂຍບາຍຕ່າງໆ ຕໍ່ກັບຜູ້ທີ່ມີຜົນງານໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານການເກັບກູ້ອາວຸດປືນ ແລະ ວັດຖຸລະເບີດ ທັງພາກລັດ ແລະ ເອກະຊົນ, ແມ່ນມອບໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ, ແຂວງ ແລະ ນະຄອນຫຼວງ ເປັນຜູ້ຄົ້ນຄວ້າ, ໂດຍສົມທົບກັບກະຊວງປ້ອງກັນຄວາມສະຫງົບ ເພື່ອສະເໜີຕໍ່ລັດຖະບານພິຈາລະນາເປັນແຕ່ລະໄລຍະຢ່າງຖືກຕ້ອງ ແລະ ເໝາະສົມ. 11 ໃຫ້ບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງໃນທົ່ວປະເທດ ຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນ ແລະ ຈັດຕັ້ງປະຕິບັດຄຳສັ່ງສະບັບນີ້ໃຫ້ມີຄວາມເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ. ໃນກໍລະນີຂະແໜງການໃດ, ທ້ອງຖິ່ນໃດ ຫາກບໍ່ປະຕິບັດຕາມຄຳສັ່ງສະບັບນີ້, ແມ່ນໃຫ້ຄະນະນຳຂອງຂະແໜງການນັ້ນ ຫຼື ທ້ອງຖິ່ນນັ້ນ ຕ້ອງຮັບຜິດຊອບຕໍ່ລັດຖະບານ, ຕໍ່ກົດໝາຍ ແລະ ລະບຽບການ. 12 ຄຳສັ່ງສະບັບນີ້ມີຜົນສັກສິດນັບແຕ່ວັນທີ່ລົງລາຍເຊັນເປັນຕົ້ນໄປ. ນາຍົກລັດຖະມົນຕີ ເຊັນ ແລະ ປະທັບຕາ ສອນໄຊ ສີພັນດອນ. ຄຳສັ່ງຂອງຄະນະກຳມະການ ປກສ ປກສ ສູນກາງ ສະບັບເລກທີ 31/ຄ ປກສ ປກສ ນະຄອນຫຼວງວຽງຈັນ ລົງວັນທີ 24 ມິຖຸນາ 2026. ເຖິງບັນດາສະຫາຍເລຂາຄະນະບໍລິຫານງານພັກກະຊວງ, ອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດ. ເລື່ອງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ອີງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ກໍລະກົດ 2022 ເພື່ອສືບຕໍ່ປະຕິບັດຕາມຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງ ແລະ ມີປະສິດທິຜົນກວ່າເກົ່າ. ອີງຕາມທິດຊີ້ນຳຂອງຄະນະຊີ້ນຳຂັ້ນສູນກາງ ໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດ ແລະ ວັດຖຸລະເບີດທົ່ວປະເທດ ໃນມະຕິຕົກລົງສະບັບເລກທີ 58/ກມສພ ລົງວັນທີ 7 ພຶດສະພາ 2026 ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ທັງເປັນການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ຕິດພັນກັບອາວຸດປືນ ແລະ ທາດລະເບີດໃນຂອບເຂດທົ່ວປະເທດ. ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ອອກຄຳສັ່ງ ໜຶ່ງ ໃຫ້ຊີ້ນຳພາກສ່ວນທີ່ກ່ຽວຂ້ອງໃນຄວາມຮັບຜິດຊອບຂອງຕົນ ສ້າງແຜນການຈັດຕັ້ງໜ່ວຍງານດຳເນີນການເກັບກູ້ອາວຸດປືນ ແລະ ທາດລະເບີດ ໂດຍສອດຄ່ອງກັບສະພາບຈຸດພິເສດຂອງອົງການ, ກົມກອງ, ທ້ອງຖິ່ນ, ພ້ອມທັງມີການຊີ້ນຳຈັດຕັ້ງປະຕິບັດຕົວຈິງຢ່າງໃກ້ຊິດ. ສອງ ໃຫ້ກະຊວງປ້ອງກັນຄວາມສະຫງົບ ແລະ ກະຊວງປ້ອງກັນປະເທດ ເປັນເສນາທິການໃຫ້ແກ່ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ໃນການກວດກາຕິດຕາມ, ຊຸກຍູ້ການເກັບກູ້ອາວຸດປືນ ແລະ ທາດລະເບີດ, ລວມທັງປືນກິລາ, ປືນລ່າເນື້ອ, ປືນດັດແປງ ແລະ ວັດຖຸລະເບີດຈາກພະນັກງານບຳນານ, ອອກອຸດໜູນບຸກຄົນ, ນິຕິບຸກຄົນ, ນັກທຸລະກິດທີ່ເຄີຍໄດ້ຮັບການປະກອບ ຫຼື ມີໄວ້ໃນຄອບຄອງ. ສາມ ໃຫ້ຈັດຕັ້ງຈຸດປະສານງານເພື່ອສະດວກໃນການຈັດຕັ້ງປະຕິບັດດັ່ງນີ້. 3.1 ຂັ້ນສູນກາງ ກຳນົດເອົາກອງເລຂາຄະນະຊີ້ນຳຂັ້ນສູນກາງຕາມມະຕິຕົກລົງຂອງກົມໃຫຍ່ການເມືອງສູນກາງພັກ ສະບັບເລກທີ 58/ກມສພ ລົງວັນທີ 7 ພຶດສະພາ 2026. 3.2 ຂັ້ນກະຊວງ, ອົງການທຽບເທົ່າກະຊວງ, ກຳນົດເອົາຫ້ອງການກະຊວງ, ອົງການເປັນຈຸດປະສານງານ. 3.3 ຂັ້ນແຂວງ, ນະຄອນຫຼວງ, ກຳນົດເອົາຫ້ອງການຄະນະກຳມະການ ປກສ, ປກສ ແຂວງ, ນະຄອນຫຼວງ. ສີ່ ຜ່ານການຈັດຕັ້ງປະຕິບັດໃນແຕ່ລະໄລຍະໃຫ້ມີການປະເມີນ, ສົ່ງບົດລາຍງານ, ເກັບກຳສະຖິຕິ, ສະຫຼຸບປະຈຳໄຕມາດ, 6 ເດືອນ ແລະ ປະຈຳປີ, ເພື່ອສັງລວມລາຍງານຕໍ່ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງຮັບຊາບຢ່າງເປັນປົກກະຕິ. ຫ້າ ໃຫ້ຊີ້ນຳອົງການທີ່ກ່ຽວຂ້ອງກວດກາຄືນບັນດານິຕິກຳທີ່ກ່ຽວຂ້ອງກັບການຄຸ້ມຄອງອາວຸດປືນ ແລະ ທາດລະເບີດ ເພື່ອດຳເນີນການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ທາດລະເບີດ ດ້ວຍຮູບການໂຄສະນາ, ຊີ້ແຈງໃຫ້ພະນັກງານລັດຖະກອນ, ພະນັກງານບຳນານຈາກສອງກຳລັງ, ທະຫານ, ຕຳຫຼວດ, ນິຕິບຸກຄົນ, ນັກທຸລະກິດ ໃຫ້ມີຄວາມຮັບຮູ້ເຂົ້າໃຈ ແລະ ໃຫ້ການຮ່ວມມືໃນການຈັດຕັ້ງປະຕິບັດ. ຫົກ ພາຍຫຼັງຈັດຕັ້ງໂຄສະນາເຜີຍແຜ່ບັນດານິຕິກຳທີ່ກ່ຽວຂ້ອງກັບການຄຸ້ມຄອງອາວຸດປືນ ແລະ ທາດລະເບີດ ໃນເວລາຈັດຕັ້ງປະຕິບັດການເກັບກູ້, ຫາກພົບເຫັນການລະເມີດ, ຂັດຂືນການປະຕິບັດໜ້າທີ່, ໃຫ້ປະຕິບັດຕາມກົດໝາຍຢ່າງເຂັ້ມງວດ ແລະ ເດັດຂາດ. ເຈັດ ພ້ອມກັນນັ້ນກໍກຳໃຫ້ໄດ້ຜູ້ທີ່ມີຄວາມເອົາໃຈໃສ່, ມີຄວາມຮັບຜິດຊອບ ແລະ ມີສະຕິຕື່ນຕົວ ນຳເອົາອາວຸດປືນ ຫຼື ວັດຖຸລະເບີດ ມາສົ່ງໃຫ້ເຈົ້າໜ້າທີ່ຕາມການແຈ້ງການ ຫຼື ຜູ້ທີ່ໃຫ້ເບາະແສທີ່ເປັນປະໂຫຍດແກ່ເຈົ້າໜ້າທີ່ ກ່ຽວກັບການຖືຄອງອາວຸດປືນ, ວັດຖຸລະເບີດຂອງບຸກຄົນ, ນິຕິບຸກຄົນ ກໍຄວນໄດ້ຮັບການຍ້ອງຍໍຊົມເຊີຍດ້ວຍຮູບການຕ່າງໆ ຕາມຄວາມເໝາະສົມ. ແປດ ງົບປະມານຮັບໃຊ້ການເຄື່ອນໄຫວວຽກງານເກັບກູ້ອາວຸດປືນ ແລະ ທາດລະເບີດ ໃຫ້ໝູນໃຊ້ງົບປະມານຂອງບັນດາກະຊວງ, ອົງການທຽບເທົ່າ, ແຂວງ, ນະຄອນຫຼວງທີ່ໄດ້ຈັດສັນໄວ້, ຮັບປະກັນໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ ຕາມຄວາມຈຳເປັນຂອງໜ້າວຽກຕົວຈິງ. ເກົ້າ ມອບໃຫ້ບັນດາສະຫາຍ, ເລຂາຄະນະພັກກະຊວງ, ອົງການທຽບເທົ່າກະຊວງ, ປະທານຄະນະກຳມະການ ປກສ, ປກສ ແຂວງ, ນະຄອນຫຼວງ ຈັດຕັ້ງເຊື່ອມຊຶມ, ຖືເປັນຄວາມຮັບຜິດຊອບສູງສຸດໃນວຽກງານດັ່ງກ່າວ. ຊີ້ນຳອົງການກ່ຽວຂ້ອງໃນຄວາມຮັບຜິດຊອບຂອງຕົນ ປະຕິບັດໃຫ້ເຂັ້ມງວດ ແລະ ມີປະສິດທິຜົນ. ຕາງໜ້າຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງປະທານຜູ້ປະຈຳການ, ຮອງຫົວໜ້າຜູ້ປະຈຳການຄະນະຊີ້ນຳເກັບກູ້, ຄຸ້ມຄອງອາວຸດ ແລະ ວັດຖຸລະເບີດຂັ້ນສູນກາງ ເຊັນ ແລະ ປະທັບຕາ ຄຳລຽງ ອຸທະໄກສອນ. ເຈົ້າ, ທີ່ຜ່ານໄປທັງໝົດນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. 40 ປີ ພວກເຮົາກ້າວເດີນເລື້ອຍມາ ໃຕ້ພັກນຳພາ ປີສາສະຫຼາ